ມື້ນີ້ຄິດຢາກກິນແປບເຫັດ ກໍເລີຍຈະມາເຮັດແປບເຫັດກິນພີ່ນ້ອງ. ແຕ່ວ່າກ່ອນອື່ນເຮົາກໍຊິມາຕຳຫອມແດງ ກະທຽມ ໝາກພິກແບບນີ້ກ່ອນ, ຕຳໃຫ້ມັນຫຍາບ ຫຼືວ່າໃຫ້ມັນລະອຽດສ່ຳນີ້ກໍພໍແລ້ວເນາະ. ແລ້ວຊິມາເລີ່ມຂັ້ນຕອນການຫັ່ນເຫັດເລີຍ. ສ່ວນເຫັດມື້ນີ້ກໍມີສອງອັນ. ອັນທີ່ຈິງຕອນແລກຊິແປບແຕ່ເຫັດເຂັບນີ້ແຫຼະ, ພຽງແຕ່ວ່າມັນມີຫໍ່ດຽວ ຢ້ານບໍ່ອີ່ມ ກໍເລີຍໄປເອົາເຫັດຫອມມາໃສ່ນຳ. ອັນຄວາມຂີ້ຜູ ຄວາມກິນຫຼາຍມັນສຸດກັບຂ້ອຍນະພີ່ນ້ອງເອີຍ. ສ່ວນເຫັດເຂັບນີ້ແມ່ນຂ້ອຍຫັ່ນແບບນີ້ເລີຍ, ແຕ່ວ່າຖ້າສົມມຸດຜູ້ໃດມັກແບບເປັນຍາວຈັ່ງຊີ້ກໍບໍ່ຕ້ອງຫັ່ນເນາະ, ກໍຈິກໆເອົາແລ້ວກໍພໍແລ້ວ. ເຫັດຫອມດອກນ້ອຍແບບແຫ້ງ ຂ້ອຍເອົາມາແຊ່ນ້ຳແປັບດຽວ, ແຕ່ວ່າມັນລະບໍ່ທັນນິ້ມເນາະ, ມັນຫັ່ນລະຢາກຫັ່ນຍາກແດ່. ຖ້າສົມມຸດວ່າເຮົາຢາກຫັ່ນງ່າຍ ເຮົາແຊ່ດົນໆເດີພີ່ນ້ອງເດີ, ມັນກໍຫັ່ນງ່າຍຄືກັນ. ຫຼັງຈາກຫັ່ນທຸກຢ່າງແລ້ວ ແລ້ວກໍເອົາມາລວມໃນກະລະມັງດຽວກັນເລີຍ. ຊິຕຽມປຸງເຄື່ອງເນາະ, ເອົາເຄື່ອງທີ່ເຮົາຕຳລົງໄປໃສ່. ຫຼັງຈາກນັ້ນກໍປຸງລົດຕາມໃຈມັກໄດ້ເລີຍເນາະ. ສ່ວນໂຕຂ້ອຍນີ້ໃສ່ເກືອ ຜົງນົວ ແລ້ວກໍລົດດີຄືເກົ່າຄືເດີມ, ແລ້ວກໍໃສ່ເປັນຕົ້ນຫອມ. ບາດນີ້ເສຍດາຍມື້ນີ້ບໍ່ມີຜັກອີ່ຕູ, ຖ້າມີຜັກອີ່ຕູນີ້ແຮ່ງແຊບຄັກເລີຍເມນູນີ້ນະ. ທີ່ເດັດກໍແມ່ນນ້ຳປາແດກພູແສງຈັນນີ້ພີ່ນ້ອງ, ໃສ່ລົງໄປໂລດ. ຂ້ອຍໃສ່ໄປຫຼາຍເຕີບ ແຕ່ວ່າກໍບໍ່ເຄັມເດ້, ຮັບປະກັນເລີຍ ຄວາມແຊບຄວາມນົວນີ້ບໍ່ໃຫ້ເວົ້າ. ຫຼັງຈາກນັ້ນເອົາມືນີ້ຄຸກເຄົ້າເຂົາເລີຍເນາະ, ຄຸກເຄົ້າເຂົາຈົນໃຫ້ເຄື່ອງທຸກຢ່າງນີ້ມັນເຂົ້າກັນ. ແລ້ວຊີມເບິ່ງລົດຊາດ, ຖ້າສົມມຸດວ່າມັນໂອເຄແລ້ວ ມັນບໍ່ຈາງ ມັນບໍ່ເຄັມ, ເຮົາກໍຈັ່ງຕຽມຂັ້ນຕອນການໄປຫໍ່ເນາະ. ຫໍ່ມື້ນີ້ຂ້ອຍກໍຊິໃຊ້ໃບຕອງກ້ວຍຫໍ່ຄືເກົ່າພີ່ນ້ອງ, ຫໍ່ມະຍຸມະຍະຄືເກົ່າ, ເພາະວ່າຂ້ອຍນີ້ຫໍ່ໃບຕອງບໍ່ງາມ. ທຸກຄັ້ງທີ່ວ່າເຮັດກ່ຽວກັບໃບຕອງ ຂ້ອຍຈະບອກສະເໝີວ່າຂ້ອຍເປັນຄົນຫໍ່ໃບຕອງບໍ່ງາມ. ຂ້ອຍພະຍາຍາມຮຽນຮູ້ ຫຼືວ່າພະຍາຍາມເບິ່ງພີ່ໆທີ່ວ່າເຂົາຫໍ່ແບບສວຍແບບງາມແລ້ວ, ແຕ່ມາເຮັດຜົນອອກມາກໍຄືບໍ່ສວຍຄືເກົ່າເນາະ. ກໍເລີຍຕັດສິນໃຈວ່າ ເຮົາບໍ່ເນັ້ນຄວາມສວຍແລ້ວ ເຮົາເນັ້ນຄວາມແຊບວ່າຊັ້ນເນາະ. ເອົາເຫັດໃສ່ລົງໄປແລ້ວ ແລ້ວກໍເອົາຫົວສີໄຄໃສ່ເດີພີ່ນ້ອງເດີ, ເພີ່ມຄວາມຫອມ. ຫຼັງຈາກນັ້ນກໍພັບໆມ້ວນໆແບບນີ້ເລີຍເນາະ, ຫໍ່ແບບສະໄຕບ້ານເກີດເມືອງນອນຂອງຂ້ອຍນີ້ແຫຼະ. ມັນບໍ່ສວຍ ແຕ່ຮັບປະກັນຄວາມແຊບຄວາມຫອມນີ້ຄືທີໜຶ່ງໂລດ. ເອົາໄປປີ້ງເລີຍໆ. ບາດນີ້ປີ້ງນີ້ແນະນຳໃຫ້ປີ້ງໄຟອ່ອນໆ ຫຼືວ່າໄຟກາງໆເນາະ. ເວລາປີ້ງນີ້ຕ້ອງເຝົ້າເອົາ, ເພາະວ່າຖ້າເຮົາບໍ່ເຝົ້າ ມັນຈະເຮັດໃຫ້ເຫັດເຮົານີ້ອາດຈະໄໝ້ ຫຼືວ່າແປບເຫັດເຮົານີ້ໄໝ້ກ່ອນສຸກ ຫຼືວ່າຖ້າສຸກມັນກະສຸກບໍ່ທົ່ວເຖິງເນາະ. ເວລາເຮົາເຮັດອີ່ຫຍັງນີ້ ເຮົາໃສ່ໃຈກັບມັນນະ ຜົນອອກມາມັນຈະມາດີສະເໝີ. ວ່າແຕ່ເອົາຢູ່ໆນອກເລື່ອງແລ້ວຈັ່ງໃດພີ່ນ້ອງ, ກັບມາເບິ່ງແປບເຫັດຂ້ອຍນີ້. ແປບເຫັດຂ້ອຍນີ້ບອກເລີຍວ່າຕອນປືດອອກມານີ້ຫອມຂະໜາດເລີຍນະ. ສ່ວນໂຕນີ້ມັກກິນກັບໝາກພິກຂີ້ໜູ ຫຼືວ່າກະທຽມໄທປອກ ແລ້ວກໍເອົາມາກິນກັບອັນນະ, ຖ້າມີຜັກສົດໃສ່ອີກນີ້ຖືເລີດແຮງພີ່ນ້ອງ. ເມນູນີ້ນີ້ກິນກັບເຂົ້າສວຍກໍໄດ້ ຫຼືວ່າກິນກັບເຂົ້າໜຽວກໍໄດ້. ສ່ວນໂຕມີຄວາມຮູ້ສຶກວ່າກໍໄດ້ທັງສອງເຂົ້າ ແຊບທັງສອງເຂົ້າເນາະ. ອາດຈະເປັນເພາະວ່າຕົວເອງມັກກິນອາຫານແບບບ້ານໆ ຫຼືວ່າອາຫານອີສານ ອາຫານລາວແບບນີ້ນະ, ກໍເລີຍມີຄວາມຮູ້ສຶກວ່າກິນຍາມໃດກໍແຊບຍາມນັ້ນ ແລ້ວກໍມີແຮງຍາມນັ້ນພີ່ນ້ອງ. ຖ້າຜູ້ໃດຢາກເຮັດຕາມ ຫຼືວ່າກຳລັງລົດນ້ຳໜັກຢູ່ນະ ລອງໄປເຮັດເບິ່ງເດີ. ເມນູນີ້ເໝາະສຳລັບຄົນລົດນ້ຳໜັກຢູ່ເດ້ ຖ້າບໍ່ຊີຣຽສເລື່ອງຜົງນົວ.